ມອບເດີພີ່ນ້ອງເດີ ນີ້ ຕົວໜ້າອຳນາດການປົກຄອງເດີພີ່ນ້ອງເດີ ຕອນນີ້ມາຫ້ອງການບ້ານເດີ ນີ້ເດີ. ໂອ້ ຊິລົງມາຊື້ ກໍມາຊື້. ເຈົ້າ ຄັນວ່າຈັ່ງຊັ້ນນັ້ນ ຊິເຮັດເອກະສານນີ້ໃຫ້ ຄັນວ່າເຮັດເອກະສານນີ້ໃຫ້ແລ້ວ ເຈົ້າມານີ້ຈະໄດ້ແປນຳ. ຄັນວ່າເຈົ້າບໍ່ໄດ້ມາເນາະ ຊິໃຫ້ຜູ້ນີ້ແປ. ຄັນໄດ້ແປໄດ້ຈັ່ງຊັ້ນ ຖ້າເກີດການຜິດພາດມາຫັ້ນ ນີ້ເວົ້າຄວາມຂີ້ຮ້າຍໄວ້ກ່ອນຊະເນາະ. ຊິມາປະຕິເສດວ່າ ໂອ້ຍ ຂ້ອຍບໍ່ໄດ້ຂາຍໃດ ເຈົ້າຄືເຮັດໄດ້ ອັນນັ້ນຄຳຟ້ອງຄືເຮັດໄດ້ ຂ້ອຍບໍ່ໄດ້ແປຫັ້ນນະ. ຈຸດອັນສຳຄັນຕົວນີ້ນະ ບໍ່ໃຫ້ມີການແຂ່ງກັນ ບິດເບືອນກັນນະ ເວົ້າວ່າຫັ້ນນະ. ຄັນວ່າເຈົ້າ ຖືວ່າລະຫວ່າງຜູ້ຊິຊື້ນີ້ຈະຕິດຕໍ່ກັນເອງແມ່ນບໍ່? ແມ່ນວ່າ ຢ້ານວ່າຍາຍຂຽນຕິດຕໍ່ໃຫ້ແມ່ນບໍ່? ແຕ່ກໍບໍ່ເປັນຕິດຕໍ່ກັນເທົ່າໃດເນາະ. ຖາມເພື່ອໄວ້ແລ້ວ ເພື່ອເມື່ອໜ້າເມື່ອໃນ ເພື່ອມີການຜິດພາດຫຍັງເດ້ເນາະ. ຄືວ່າມີແຕ່ໃຫ້ຍາຍຂຽນນີ້ຕາງໜ້າເນາະ ຕາງໜ້າ ເວົ້າສູ່ຟັງຢູ່. ຈັ່ງໃດກໍແມ່ນວ່າ ຄັນວ່າ ຄັນເຈົ້າມາກໍເປັນການດີ ເພາະວ່າເອກະສານນີ້ຊິໃຫ້ຍາຍຂຽນແປແດ່ ບັດເຈົ້າມານີ້ກໍແມ່ນວ່າຊິໃຫ້ເຈົ້າມາແປອີກ ມັນຢູ່ຫ້ອງການບ້ານ. ຄັນວ່າເຈົ້າເຫັນດີຈັ່ງຊັ້ນ ຂ້ອຍກໍຊິໄດ້ລົງມືຂຽນເອກະສານໃຫ້. ມື້ນີ້ໃນການເສຍຄ່າທຳນຽມນີ້ເດ້ ໃນການເສຍຄ່າທຳນຽມນີ້ ຊິໃຫ້ຜູ້ຂາຍນີ້ເສຍບໍ່? ເຈົ້າຊິເສຍບໍ່ ຫຼືວ່າຈະໃຫ້ຜູ້ຊື້ນີ້ເສຍ? ຜູ້ຂາຍ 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 ຜູ້ຂາຍເປັນຄົນເສຍ ເພາະວ່າເຮົາໄດ້ຕົກລົງກັນແລ້ວ ເພາະວ່າເຮົາ ໂອເຄ. ຫ້ວຍ ປ້ອງກັນໄວ້ເດ້ເນາະ ຂອງເຈົ້າຂອງຕົວຈິງບໍ່ມາເນາະ. ແມ່ນ ແມ່ນ ແຕ່ວ່າໄດ້ແຕ່ວ່ານ້າສາວ ເຈົ້າຂອງຕົວຈິງຢູ່ໃນໂທລະສັບ. ເພິ່ນເຫັນດີນຳທຸກຢ່າງ. ດຽວ ຕິດໄດ້ນີ້ແມ່ນຕິດກັບດິນຂອງເຂົາ. ດຽວຜິດພາດຂຶ້ນມາ ເພິ່ນມີຫຼັກຖານແນ່ນີ້. ເຈົ້າຂອງເພິ່ນຢູ່ໄທເດີພີ່ນ້ອງເດີ ໂອ້ ວິດີໂອຄໍມາຢູ່ ໃຫ້ນ້າສາວທາງນີ້ເຊັນແທນ. ນີ້ຄືພໍ່ເດີພີ່ນ້ອງເດີ ພໍ່ເຈົ້າຂອງເຮືອນເນາະ ນີ້ມາເປັນພະຍານຫຼັກຖານນຳກັນຕອນນີ້. ກໍມີອຳນາດການປົກຄອງບ້ານນີ້ແຫຼະ. ອັນນີ້ກໍທັງຖ່າຍຄົນຊື້ ຖ່າຍໄວ້ເພື່ອເປັນຫຼັກຖານເນາະ ເພາະວ່າເຈົ້າຂອງເຮືອນນະ ເພິ່ນບໍ່ທັນໄດ້ລົງມາ ເພິ່ນຍັງຢູ່ໄທຢູ່ເນາະ ຄືອຳນາດ ສິດອຳນາດເພິ່ນມອບໃຫ້ນ້າສາວກັບ ໃຫ້ນ້າສາວເພິ່ນແຫຼະ ແຕ່ວ່າກໍໃຫ້ພໍ່ເພິ່ນມາມີສ່ວນຮ່ວມນຳ. ກ່ອນອື່ນກໍຮຽນທັງທ່ານເລຂາຄະນະພັກຮາກຖານບ້ານໃຫຍ່ຂີ້ນາກ ທ່ານທີ່ມາແຈກເຂົ້າຮ່ວມ ຮຽນທັງຮອງ ທ່ານຮອງນາຍບ້ານເນາະ ທ່ານສົມພອນ ປະມາວັນ ທ່ານຮູ້ຄຳ ຈັນທະຂາວ ຂໍສະແດງຄວາມນັບຖືຮັກແພງຮ່ວມລະຫວ່າງຜູ້ຊື້ກັບຜູ້ຂາຍເນາະ ຂໍອະນຸຍາດຊື່ໃນເດີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ສະພາບ ພັດທະນາຖາວອນ ແຂວງຈຳປາສັກ ເມືອງໂຂງ ບ້ານຂີ້ນາກ ໃບມອບໂອນກຳມະສິດທີ່ດິນ ໂດຍອ້າງສອງໜ້າ ພະຍານຄົບກະສຽນສາມທ່ານ ດັ່ງນີ້: ໜຶ່ງ ນາງໂກຍ ປັດຈຸບັນຢູ່ບ້ານຂີ້ນາກ ເມືອງໂຂງ ແຂວງຈຳປາສັກ. ສອງ ທ່ານນາງຜິງ ປັດຈຸບັນຢູ່ບ້ານຂີ້ນາກ ເມືອງໂຂງ ແຂວງຈຳປາສັກ. ສາມ ທ່ານນາງພູວຽງ ຈັນດີ ຢູ່ເມືອງແສນ ປັດຈຸບັນຢູ່ເມືອງແສນ ບ້ານເມືອງແສນເນາະ ເມືອງໂຂງ ແຂວງຈຳປາສັກ. ຂ້າພະເຈົ້ານາງນ້ອຍ ສີກາ ອາຍຸ 35 ປີ ສັນຊາດລາວ ປັດຈຸບັນຢູ່ເຮືອນ 17 ບ້ານຂີ້ນາກ ເມືອງໂຂງ ແຂວງຈຳປາສັກ ໄດ້ຕົກລົງຂາຍດິນໜຶ່ງຕອນ ພ້ອມເຮືອນໜຶ່ງຫຼັງ ໃນລາຄາ 400 ລ້ານກີບ ໃນວົງເລັບ 400 ລ້ານກີບ ມີເນື້ອທີ່ທັງໝົດ 401 ຕາແມັດເນາະ ມີຂອບເຂດຊາຍແດນລະອຽດດັ່ງນີ້ ທິດເໜືອຕິດກັບທາງຮ່ອມ ໄລຍະຍາວ 27 ແມັດ ທິດໃຕ້ຕິດກັບດິນແມ່ໃຫຍ່ໄທ ບອກຄູບາບຸນນະ ຍາວ 28 ແມັດ ທິດຕາເວັນອອກຕິດກັບທາງຮ່ອມ ຍາວ 12 ແມັດ ທິດຕາເວັນຕົກຕິດກັບດິນນາງໂກຍ ຍາວ 17 ແມັດ. ເນື້ອທີ່ດິນຕອນດັ່ງກ່າວນີ້ຂາຍໃຫ້ແກ່ ສັນສີຫາລາດ ແດ່ນາງກາດແກ້ວ ສີສະຫວັດເນາະ ສັນຊາດລາວ ອາຊີບຊາວນາ ປັດຈຸບັນຢູ່ໜ່ວຍ 7 ບ້ານຮີດຮາບ ເມືອງໂຂງ ແຂວງຈຳປາສັກ ນັບແຕ່ມື້ຕົກລົງລາຍເຊັນເປັນຕົ້ນໄປ. ເນື້ອທີ່ດິນຕອນດັ່ງກ່າວ ພ້ອມເຮືອນໜຶ່ງຫຼັງ ເປັນກຳມະສິດຂອງທ້າວສຸກສັນ ສີຫາລາດ ແລະ ນາງກາດແກ້ວ ສີສະຫວັດ ເປັນເຈົ້າຂອງ ແລະ ນຳໃຊ້. ຂ້າພະເຈົ້າຜູ້ມອບ ຖ້າຫາກມີພົບຄວາມຫຍຸ້ງຍາກໃນດິນຕອນດັ່ງກ່າວນີ້ ຖ້າຫາກມີພີ່ນ້ອງ ຫຼື ບຸກຄົນໃດມາທວງຖາມ ຂ້າພະເຈົ້າຜູ້ມອບຂໍຮັບຜິດຊອບທຸກປະການ. ດັ່ງນັ້ນຈຶ່ງໄດ້ອອກໜັງສືຊື້ຂາຍສະບັບນີ້ໄວ້ ເພື່ອເປັນຫຼັກຖານເນາະ ທີ່ບ້ານຂີ້ນາກ ວັນທີ 4 ເດືອນທີ 1 ປີ 2026. ທາງຫຼັງເນາະ ແຜນວາດທີ່ດິນເນາະ ແຕ້ມຕາມແຜນໂຕເກົ່າວ່າຊະ ນີ້ທິດເໜືອນີ້ 27 ແມັດ ທິດໃຕ້ 28 ແມັດ ທິດຕາເວັນອອກ 12 ແມັດ ທິດຕາເວັນຕົກ 17 ແມັດ. ໝາຍບອກໃບມອບກຳມະສິດສະບັບນີ້ແມ່ນມອບຈາກໃບຕາດິນຖາວອນເລກທີ 46 ແຜນທີ່ໃບຕາດິນ V596/552/2 ອອກຊື່ນາງຄູນເນາະ. ໃນນັ້ນ ຄັ້ງວັນທີ 12 ເດືອນ 11 ປີ 2015 ນາງຄູນໄດ້ມອບກຳມະສິດແດ່ນາງນ້ອຍສິງກາ. ຕໍ່ມາ ໃນຄັ້ງວັນທີ 4 ເດືອນທີ 1 ປີ 2026 ນາງນ້ອຍສິງກາໄດ້ມອບກຳມະສິດໃຫ້ແກ່ທ້າວສຸກສັນ ສີຫາລາດ ແລະ ນາງກາດແກ້ວ ສີສະຫວັດ. ໃນນັ້ນ ນາງນ້ອຍສິງກາໄດ້ມອບສິດໃຫ້ພໍ່ຊື່ທ້າວລາວ ສິງກາ ແລະ ນ້າສາວ ນາງຂຽນ ບຸດສະນາ ເຊັນແທນຜູ້ກ່ຽວເນາະ. ໝາຍຄວາມວ່ານາງນ້ອຍໄດ້ມອບສິດໃຫ້ພໍ່ນີ້ເຊັນແທນ ເຊັນແທນໃນການຊື້ຂາຍໃຫ້ຜູ້ກ່ຽວເນາະ ເພາະຜູ້ກ່ຽວມີຄວາມຈຳເປັນມາບໍ່ໄດ້ເນາະ. ໂດຍ ໂດຍ. ດັ່ງນັ້ນ ທາງອຳນາດການປົກຄອງບ້ານຂີ້ນາກຈຶ່ງໄດ້ອອກໜັງສືສະບັບນີ້ໄວ້ເພື່ອເປັນຫຼັກຖານ ເພື່ອວັນຂ້າງໜ້າມີການປ່ຽນແປງທີ່ຂີ້ນາກ ຄັ້ງວັນທີ 4 ເດືອນທີ 1 ປີ 2026. ເປັນຈັ່ງໃດ ເອກະສານການມອບຜົນກຳມະສິດທີ່ດິນນີ້ເນາະ ມີບັນຫາໃດຊິວ່າອີກ ເປັນຊິສະເໜີເນາະ. ມອບເດີພີ່ນ້ອງເດີ ນີ້ຕໍ່ໜ້າອຳນາດການປົກຄອງ ກໍຄືມື້ນີ້ເຈົ້າຂອງເພິ່ນນະບໍ່ໄດ້ມາເນາະ ມອບໃຫ້ນ້າສາວນີ້ເປັນຄົນແທນ ແລ້ວກໍມີພໍ່ເນາະ ທີ່ໄດ້ເຊັນເອກະສານໄປແລ້ວເນາະ. 480,000 ນີ້. ນີ້ເຈົ້າຂອງຢູ່ໃນໂທລະສັບ ເປັນຕາຢາກຂໍຈັກແໜບເນາະ ກິນເບຍຈັກໃບ. ນັບ ຍາຍຂຽນ ບໍ່ຢາກຟ້ອງນັບ. ນັບຕິ ໃຫ້ພໍ່ບ້ານນີ້ນັບ. ນີ້ຕໍ່ໜ້າອຳນາດການປົກຄອງບ້ານຂີ້ນາກເນາະ ໃຫ້ຮັບຮູ້ນຳກັນພີ່ນ້ອງ. ຫົກໂຕນີ້ ຂ້ອຍກໍໄດ້ຄືກັນມື້ນີ້. ຮະ? ນັບຄົບເນາະພີ່ນ້ອງເນາະ ກໍຄືຂາຍມື້ນີ້ເນາະພີ່ນ້ອງ ກໍຄືຂາຍໃຫ້ໃນນາມພີ່ນ້ອງເນາະ ຂາຍໃຫ້ໃນລາຄາພີ່ນ້ອງກັນເອງນີ້ແຫຼະ ເຈົ້າຂອງເພິ່ນ. ມາ ມາ ມາເຊັນ.